ດັບງ່າຍ. ແຕ່ເຮົາບໍ່ເຂົ້າໃຈ ມັນຕິດໄປກັບມ່ວນຄືກັນ. ອາລົມຂອງເຮົາ ສົມມຸດວ່າບໍ່ໄດ້ກໍເປັນທາດມັນ ເປັນຜູ້ດຽວເກີດແກ່ເຈັບຕາຍໝົດ. ມີສັດປ່າບໍ່ທີ່ນີ້ກາງຄືນ? ດຽວນີ້ບໍ່ຄ່ອຍມີແລ້ວ. ບໍ່ຄ່ອຍມີແລ້ວ. ມັນໄປຢູ່ໃນທ້ອງຄົນໝົດແລ້ວ. ຍ້າຍທີ່ແລ້ວ. ເອີ ມັນຍ້າຍທີ່ກັບໄປຢູ່ໃນຊີ້ນໃນໜັງຄົນໝົດແລ້ວ ໄປຫຼໍ່ລ້ຽງມະນຸດໝົດ. ຄົນຢູ່ໄຫນເດືອດຮ້ອນທີ່ນັ້ນເນາະ. ນັ້ນລະ ມັນເຂົ້າໄປເປັນມະນຸດໝົດແລ້ວເດ້ ມັນເປັນ ເຂົ້າໄປເປັນກະດູກ ເປັນເສັ້ນເອັນ ເປັນເສື້ອ ເປັນເສັ້ນຜົມ ເປັນຂົນ ເປັນເລັບ ມັນກໍແມ່ນເຮົານີ້ແຫຼະເບິດ. ຊີ້ນໝູມັນກໍເປັນໜັງເປັນຫຍັງ ຄົນເຮົາກໍກິນຊີ້ນໝູ ຊີ້ນເປັດ ຊີ້ນໄກ່ ກໍແມ່ນລະ ມັນກໍເປັນເສັ້ນຜົມ ເປັນຂົນ ເປັນເລັບ ເປັນຫຼໍ່ລ້ຽງ. ເອົາຕົວເຮົານີ້ລະເປັນສັດເດຍລະສານທັງໝົດ ນັ້ນລະ ຖ້າພິຈາລະນາດີໆ. ເອົາບໍ່ໄດ້ດອກ ມີຢາໃສ່ລະ ກັບຄືນມາ ກັບຄືນມາແລ້ວກໍມາຕົ້ມຢາອາບຢາກິນ ມັນຈະໄປແທ້ໆ ເຊົາ ຍ່າງໄດ້.